ຄັນວ່າຂ້ອຍເປັນແບບວ່າຫົວໜ້າເຊຟຊີ້ນະ ແບບມີໜ້າທີ່ຕິຊີ້ນະ ຄວາມສຸກນີ້ຜ່ານເນາະ ແຕ່ຄວາມນົວບໍ່ໄດ້ ເຄັມ ແລ້ວກະບໍ່ສົ້ມເນາະ. ສົ້ມອັນດຽວ. ແມ່ນ ບໍ່ສົ້ມ ກໍເລີຍເຮັດໃຫ້ແບບ ລົດຊາດໄມ່ຜ່ານ. ລົດຊາດບໍ່ຜ່ານ ຖອດຜ້າກັນເປື້ອນແລ້ວກັບບ້ານຊະເນາະ. ບໍ່ໄດ້ນະ ລືມຕີບ່າວຕາເລີຍ. ເອົາ ຄຽດແລ້ວ ເຮັດໂລດ ເອົາ ເອົາ ເຮັດ. ຄຽດນະນະ. ໂຕກໍໄດ້ແຕ່ຄຽດແຫຼະນ້ອຍ. ໂອ້ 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 ບໍ່ ມັນແບບວ່າພື້ນທີ່ບໍ່ເໝາະ ພີ່ນ້ອງເນາະ. ບໍ່ເໝາະບ່ອນໃດມັນເປັນແບບດິນບໍ່ ເວົ້າແລ້ວກໍຊິໄດ້ ມື້ວານນີ້ຄືວ່າລຸ້ນກັນແມ່ນງ່າຍລົດນະ ບໍ່ໄດ້ແມ່ນຂອງເຈົ້າບໍ່ຊະ? ບໍ່ ຂ້າກໍເສຍໃຈ. ຮະ? ເອົາ ໄຫ້ແລ້ວເຮີ້ຍ ຂີ້ຝຸ່ນກໍເຂົ້າຕາ ພວກຂີ້ຝຸ່ນ ໂອ້ຍເນາະ ຕານ້ອຍເທົ່າໃດເຂົ້າ ເອົາ ເຈົ້າວ່າບໍ່? ອ້າຍຕາຫິບແຫຼະ ບັດຍາມຫົວນີ້ແຮງຄັກ ພີ່ນ້ອງບໍ່ເຫັນເລີຍ ຕາແມ່ນມີ ຕາມີ ຫົວເດີ ຄົນຕານ້ອຍ. ມາຍັງນ້ອງນ້ອຍ ກິນຫອຍຄວາມດັນຂຶ້ນ. ສະບາຍດີເດີ. ໂດຍ ເອົາ ສະບາຍດີເນາະ. ເອົາ ສະບາຍດີພີ່ນ້ອງ. ມາເດີພີ່ນ້ອງເດີ ມາກິນຕົ້ມຫອຍນຳກັນພີ່ນ້ອງເອີຍ. ປາແດກ ເຄັມບໍ່? ເຄັມເກືອ ໃສ່ປາແດກແດ່ ໃສ່ເກືອແດ່. ຕ້ອງຜູ້ໃດເຮັດຕ້ອງເຄັມນີ້ເນາະ ຕ້ອງ ເນາະ ວ່າຢູ່ ຢາກເຫັນໜ້າເດ້ເນາະ ຕົ້ມຫອຍຊ່ຳນີ້ຈຶ່ງໃຫ້ເຄັມ. ເພິ່ນອີຫຍັງເນາະ ຂີ້ຮ້າຍຍັງເຮັດເຄັມອີກຢູ່ ເນາະ. ຮັບບໍ່ໄດ້. ເອົາ ພີ່ນ້ອງເອີຍເນາະ ມາກິນນຳກັນ. ຈັ່ງໃດກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ. ເອີຍ ເຫັນຢູ່ ຫຍັບໄປເລື້ອຍຫຼາຍນະ ຕົກຫັ້ນບໍ່ແຊບແລ້ວຂ້ອຍ ຊິໄດ້ພາເມືອໄປສັກຢາ. ເອົາ FC ຜູ້ນັ່ງເບິ່ງນັ່ງຊົມເນາະ ຢູ່ທາງຝັ່ງລາວ ຝັ່ງໄທ ທາງຕ່າງປະເທດນຳ. ມາເດີພີ່ນ້ອງ ມາກິນຕົ້ມຫອຍຈູບ ຫຼືວ່າຕົ້ມຫອຍຂີ້ກະຕ່າຍ ເອີຍ ບໍ່ແມ່ນ ຕົ້ມຫອຍຂົມບໍ? ແມ່ນລະ. ຫອຍຂົມເນາະ. ຈະເອີ້ນຫອຍຂົມບໍ່ນ້ອຍ? ເພາະວ່າ ຫອຍຈູບ ມື້ວານນີ້ພາກັນຂົ້ວກັບນ້ອງແວວຕາກັບບ່າວຫວຽດ ພີ່ນ້ອງ ມາແລ້ວຕົ້ມແລ້ວບາດນີ້ ເອົາໄວ້ ຢ້ານນ້ອງນ້ອຍກະແດ້ງແດດຊື່. ເປັນນ້ອງນ້ອຍກະແດ້ງແດດ. ໂຢ ຢ້ານປະຄາຂ້ອງ. ຈົ່ງໃຫ້ບ່າວໄລຈັກຫ້າໜ່ວຍພໍເນາະ ເອີ້ນລາວບໍ່ມາ. ມາພີ່ນ້ອງເນາະ. ໂດຍໆ ຈ້າໆ. ບ່າວໄລຍັງຖ່າຍນ້ອງຍາວເນາະ ນ້ອງນວດ. ເອີ ນ້ອງນວດ. ຊື່ຍາວແລ້ວກໍຊື່ຍາວ ແລ້ວກໍຊື່ຍາວແທ້ເນາະ. ພໍຊ່າງພໍຍາວ. ແຊບພີ່ນ້ອງເອີຍ. ຕຸ້ຍໆ ເນາະ. ຕຸ້ຍມື້ອີ່. ມື້ອື່ນກວຍເນາະເຮີ້ຍ ເອົາມາເດ້. ເອົາຜັກຂີ້ເຫຼັກມາໃຫ້ນ້ອງນ້ອຍກິນເດ້. ເອີ ເອົາມາ. ເບິ່ງໂຕນີ້ຄືແປກໆ ວ່ະ. ມີໂຕອ້ວນໆ ເນາະ. ແຊບ. ມັນຈ້ຳຫຼາຍເກືອ. ນ້ອງນ້ອຍເມືອນອນບ້ານບໍ່? ເອົາ ມາກິນເມືອພ້ອມກັນເນາະ. ເອີ ໃຜຢູ່ເຮືອນ? ເຮືອນແມ່ເຖົ້າ. ພໍ່ເຖົ້າ ຫຼານ. ຢູ່. ພີ່ນ້ອງ ຫອຍໃຫຍ່ໆ ໂຕນີ້ ເນາະ ຫົວອ້ວນໆ ພີ່ນ້ອງເອີຍ. ໂອ້ຍ ບ່າວໄລເອີຍ ຫ້າໜ່ວຍເດີ. ຄັກອີ່ຫຼີນ້ອຍ. ຕຸ້ຍຂະໜາດເນາະ. ຕຸ້ຍອີ່ຫຼີເນາະ. ເບິ່ງຫອຍກໍແລ້ວ ຫອຍ ເບິ່ງຫອຍກໍແລ້ວ ແລ້ວນ້ອງນ້ອຍ ພີ່ນ້ອງເອີຍ. ອວບອີ່ມພີ່ນ້ອງເອີຍ. ດຽວນີ້ນ້ອງນ້ອຍລາວເພິ່ນລົງມືລາວເຮັດພີ່ນ້ອງເນາະ. ຫອຍນຸດອັນນັ້ນ ມັນເຜັດບໍ່? ຖ້າຫອຍອັນນັ້ນກໍບໍ່ຕຸ້ຍເນາະ. ອັນນັ້ນເດີ ດຽວລົງໄປຫາຢູ່ໜອງໂຕນັ້ນເດີ. ໂດຍ. ຫຼາຍບໍ່ໂຕນັ້ນນະ? ມີອຽນພ້ອມບໍ່? ບໍ່ມີເນາະ. ປາດຸກບໍ່? ມີບໍ່ປາດຸກ? ໜອງໄກບໍ່? ນ້ຳບົກແລ້ວ. ພານ້ອງແວວຕາໄປຫາງົມເດີ ຈັກໜ່ອຍ ໄປລົງໄປຫົດໝູ່ເດີ. ເອົາ ທາງໝູ່ແລ້ວກໍເອົານ້ຳໜອງແລ້ວມາຫົດນະ. ແມ່ນແລ້ວບໍ່? ເອີ ນ້ຳມັນຢາກຖອນແລ້ວ. ດີໄດ້ສາປາເນາະ. ເພື່ອໃຫ້ນ້ອງນ້ອຍກິນແລງມື້ນີ້ແຫຼະ. ພາກັນແມ່ຫາແລ້ວ. ໄປສະໜອງນ້ຳບົກ ຕາເຮົາຊິບໍ່ໂກນກ່ອນບໍ່? ບໍ່ໂກນເນາະ. ເຫັນແລ້ວ ນີ້ກໍ ບ່າວຕ້າກໍເຫັນແຕ່ເຂົາບໍ່ຍາວຖ່າຍລົງ. ເພິ່ນຢາກນຳໃດ. ຄັກຢູ່ພີ່ນ້ອງ. ໃສ່ເກືອເຄັມດຽວເລີຍ. ເອີ ຂ້ອຍລືມໄປ ບ່າວໄລລາວບໍ່ມັກຫອຍນີ້ນະ. ເນາະ. ເອົານຳຊອກນ້ອງແວວຕາເບິ່ງ ບໍ່ໄດ້ເວົ້າຜູ້ເຊື່ອ. ໄດ້ຍິນຢູ່ແລ້ວວ່າລາວບໍ່ມັກກິນຫອຍນີ້. ເອີ ກັບຫອຍກວ້າງ ຫອຍ ອັນ ຫອຍຂອງຫອຍແຄງ. ເອົາມາຄົບກັນ. ຫອຍແຄງນີ້ແຫຼະ ລົດຊາດ. ບອກບໍ່ຖືກເລື່ອງຫອຍແຄງ ມັນຫອຍນີ້ແຫຼະ ເວລາເຮົາກິນເຂົ້າໄປ ແຕ່ມັນມີລົດຊາດທີ່ແບບ ຖ້າອ້າຍເຄີຍກິນຄັ້ງແລກ ເທື່ອແລກທີ່ວ່າແບບ ຂຶ້ນມາຈາກທະເລເລີຍໄປ ມັນຊິຫວານໆ ແບບກຶບໆ ຫັ້ນນະ. ອ້າຍກໍຈັກຊິບອກວ່າມັນຄືຫອຍອີ່ຫຍັງ. ມາ ພີ່ນ້ອງເນາະ ບອກບໍ່ຖືກ. ກິນຈັກໜ້ອຍກໍຫົດຜັກແລ້ວບັດນີ້. ຄັກຢູ່. ອີ່ຫຍັງອີກ? ໂອ້ຍ ຕົ້ມກ້ອຍຄວາຍເມື່ອຍເດີ ແຊບເດີ. ຊ່ຳຊິໃຫ້ຂ້ອຍແບບ ເຈົ້າຊິໃຫ້ຂ້ອຍເວົ້າບໍ່? ໂດຍ. ລົດຊາດນະ ຄັນວ່າຂ້ອຍເປັນແບບວ່າຫົວໜ້າເຊຟຊີ້ນະ ແບບມີໜ້າທີ່ຕິຊີ້ນະ ຄວາມສຸກນີ້ຜ່ານພີ່ນ້ອງເນາະ ແຕ່ຄວາມນົວບໍ່ໄດ້ ເຄັມ ແລ້ວກະບໍ່ສົ້ມເນາະ. ອັນດຽວ. ແມ່ນ ບໍ່ສົ້ມ ກໍເລີຍເຮັດໃຫ້ແບບ ລົດຊາດໄມ່ຜ່ານ. ລົດຊາດບໍ່ຜ່ານ. ຖອດຜ້າກັນເປື້ອນແລ້ວກັບບ້ານຊະເນາະ. ບໍ່ໄດ້ນະ ລືມຕີບ່າວຕ້າເລີຍ. ໄມ່ ນີ້ຄືຂ້ອຍສົມມຸດເດ້. ແລ້ວຂ້ອຍຊາດວ່າໄດ້ຜົວນຳໝູ່ລະ. ແຕ່ກໍຂອບໃຈເດີ ອີ່ມແລ້ວ. ໄດ້ພີ່ນ້ອງເນາະ ດຽວ ພີ່ນ້ອງເອີຍ ບໍ່ຜ່ານ ເບິ່ງຊ່ອຍແດ່. ບໍ່ຜ່ານ ຍັງເຫຼືອແຕ່ກາບມັນຕິ. ບໍ່ຜ່ານ ຍັງເຫຼືອແຕ່ກາບ ເບິ່ງແດ່ ສ່ວນທີ່ເຫຼືອມັນອີ່ມ. ອີ່ມເດ້ ກິນຜູ້ດຽວເນາະ. ອີ່ມ. ອີ່ມບໍ່? ອີ່ມນົມມື້ນີ້. ໂອ້ ບໍ່ອີ່ມແລ້ວ ສອງສາມກ່ອງແລ້ວ. ເບິດແພັກແລ້ວ ນີ້ເຫຼືອກ່ອງດຽວນີ້. ອໍ ອີ່ມແລ້ວ ກົດຫົກກວດພີ່ນ້ອງເນາະ. ຕົວນ້ອງນ້ອຍຕັ້ງກະດີແລ້ວ ຈັ່ງວ່າໄດ້ຜອມບໍ່ໄດ້ເຫັນເລີຍ. ແຕ່ວ່າຊົກກັບນ້ອງແວວຕາກໍບໍ່ໄຫວນ້ອງນ້ອຍດອກ. ແທນທີ່ລະເຮົາຍ່າງ ຍ່າງ ຍ່າງ ແທນທີ່ຈ່ອຍ ບໍ່ຈ່ອຍ. ເອົ້າ ຍ່າງໂຕກໍກິນເອົາ ກິນເອົາຢູ່. ແມ່ນຢູ່ວ່າບໍ່ໄດ້ກິນເຂົ້າ ແຕ່ວ່າກິນໂນ່ນນີ້ນັ້ນເອົາ. ແມ່ນບໍ່? ແຕ່ກ່ອນຄືກັນ ເຮົາບໍ່ໄດ້ຈ່ອຍເດ້. ເອີ ເບິ່ງນີ້ເນາະ ຂຽນເພິ່ນນະ ເບິ່ງນີ້. ມັນກະບໍ່ແມ່ນວ່າເວົ້າດອກ ນ້ອງນ້ອຍ ບໍ່ແມ່ນວ່າອ້ວນທຳນີ້ນະ. ພໍດີງາມ. ມັນແບບເວົ້າບ່ອນເບິດຊະພີ່ນ້ອງເນາະ. ນ້ອງນ້ອຍລາວກໍຄົນແບບໂຕບໍ່ສູງປານໃດ ແລະແບບຄົນແບບໂຕອວບນະ ແລ້ວກໍເຮັດ ແລະເຮັດຄືອ້ວນ ແທ້ຈິງບໍ່ໄດ້ອ້ວນ. ສູງ 150 ນະ. ຜູ້ໃດເວົ້ານ້ອງນ້ອຍອ້ວນນີ້ ຫ້ວຍ ບໍ່ຍອມເດ້ນ້ອງນ້ອຍເນາະ. ແຂວເຮຍ. ເອີ ແຂວເຮຍ. ເອີ ອັນນ້ອງນ້ອຍຫຸ່ນດີ. ໂດຍ. ບໍ່ເວົ້າແກນະເຮີ້ຍເນາະ. ຂ້ອຍເກັບແຂ້ວໄວ້ກິນເຂົ້າກ່ອນ. ເນາະ ໄປໆ ຈ້າ ກໍແລ້ວກໍອັນນີ້ເບິດ ແລ້ວກໍເກັບໄດ້ ເກັບໄດ້ເດີ. ຈ້າໆ. ເອີ ເປັນແມ່ຍ່າແມ່ຍິງໂຕໃດມັນນີ້ກໍເກັບ ແລ້ວກໍໄປໄດ້ບາດນີ້. ໄປພີ່ນ້ອງເນາະ ໄປສວນຜັກພຸ້ນລະບາດນີ້. ຈ້າໆ. ອໍ ໂທ້ເນາະ ວ່າກິນອີ່ມແລ້ວມີຄວາມສຸກບາດເນາະ ຮ້ອງເພງເອິກໆ. ໂດຍ. ບໍ່ຫຼາຍເອີຍ ຈົ່ງໄວ້ໃຫ້ຢູ່ໃດ ຈົ່ງໄວ້ໃຫ້ຢູ່. ຈັກໜ້ອຍເພິ່ນຫົດຜັກຫົດໝີ່ເພິ່ນກ່ອນ ແລ້ວກໍກັບບ້ານກັບຊ່ອງແລ້ວເພິ່ນວ່າ. ອາຍອມເດີ ຊີວິດ. ເອີ ເອີ ບໍ່ນີ້ນະເອີຍ. ຈັກຖັງຈັ່ງຊິພໍ? ບໍ່ຫຼາຍດອກ. ຮະ? ເອີ ບໍ່ ຫ້າຫົກຖັງ. ຫ້າຫົກຖັງ. ໂດຍ. ໂອເຄ. ໂອ້ຍ ຫົດຈັກແລ້ວລະ ແປງນີ້. ເອີ ສະແດງວ່າຫົດນຳແດ່ແລ້ວບໍ່ນີ້? ໂດຍ. ໃຄຢູ່ຊະ. ມາ ພີ່ນ້ອງ ໂຍມກໍໂຍມ ອົດເອົາ. ຮະ? ມັນຄ້າຍວ່າ ຄືບໍ່ເຕັມ? ອໍ ນັ້ນຊິວ່າບໍ່ເຕັມ ຊິລົ້ນແລ້ວຮະ. ໄດ້ແລ້ວໄປ. ໂອ້ ໝາກຖົ່ວກໍຄືຫ່ຽວເບິດໜ້ອຍ. ມັນບົ່ງກິນມັນນະ ບົ່ງກິນ. ດຽວບໍ່ເປັນແລ້ວສວນ ປະແລ້ວ. ປະເລີຍ. ຊິໄດ້ຜັກມາປູກໃໝ່. ເບິ່ງນະຜັກ ເນາະ ແດງແກງກູນເບິດເນາະ ແດງແກງກູນເບິດ. ບໍ່ ມັນແບບວ່າພື້ນທີ່ບໍ່ເໝາະ ພີ່ນ້ອງເນາະ. ບໍ່ເໝາະ ບ່ອນໃດມັນເປັນແບບດິນບໍ່ອົມນ້ຳ. ໂດຍ. ດິນແຮ່ ດິນຊາຍເດ້. ຢ່າມາໃຫ້ຢູ່ໃກ້ຕົ້ນໄມ້ ບົ້ງ ມັນຈະບົ້ງນີ້. ບົ້ງ. ມັນເລີຍບໍ່ຢາກຕອບໂຈດເນາະ. ນີ້ນະ. ບົ້ງກະບົ້ງອີ່ຫຼີ. ເອົາ ພີ່ນ້ອງເນາະ. ມີແຕ່ບົ້ງ ຍາວນະ. ກິນແລ້ວແຫຼະ ມັນກິນຫຼາຍເລີຍ ສອຍ. ລາວຂັ້ນສົມເລີຍ ໄປສູ່ບ່າວຍາວກິນ. ງາມໆ. ຄົນລະສອງເນາະ. ໂດຍ ເຈົ້າ ເຈົ້າ. ເຈົ້າຢູ່ຂອງເຈົ້າຫົດຄືເກົ່າແຫຼະ. ໄງລະ? ບລັອກນະ ເພິ່ນເອົາມາເພີ່ມຈັກເທົ່າໃດ? ຊື້ແຕ່ເຫຼັກກັບປູນ ເຫຼັກກັບປູນເອົາໄວ້. ພຸ້ນແຫຼະພີ່ນ້ອງເນາະ ນັບມື້ນ້ອງນ້ອຍກໍໄດ້ອອກໄປຢູ່ທີ່ໃໝ່ ໄຮ່ນາຕົ້ນເປັນນ້ອງນ້ອຍພຸ້ນແຫຼະ. ແລ້ວກໍຄືແນ່ ໂຕທີ່ມັນບໍ່ຢາກຄືຜັກບົ້ງນະ. ໝາກຖົ່ວນີ້ບໍ່ຊົງແລ້ວພີ່ນ້ອງເນາະ. ໂດຍ ແຕ່ມະເຂືອນີ້ຄືຢູ່ ຄືຢູ່ມະເຂືອນີ້. ແຕ່ວ່າໄກ່ຈັກເດ ເຂົາມາຕອດເດັດຍອດມັນ. ບໍ່ເຫັນ. ກັບອ້າຍຮູ້ແລ້ວນີ້ນະ ສາເຫດນະ. ເຈົ້າຫົດໜ້ອຍ. ບໍ່. ຫື? ໂຢ ມັນມີແມງຢູ່ໃນກົ້ນມັນນະ. ແມງແດງໆ. ມີແມງມາດັນ. ໂດຍ. ແລ້ວຮາກມັນແຫຼະບ່ອນ ເອົາໝາກແຕງ. ແລ້ວ ແລ້ວ ແລ້ວເນາະ. ໂດຍ. ໂອ້ ນັ້ນເຈົ້າຫົດກ່ອນແລ້ວນັ້ນນະ. ໂດຍ. ໄປ ຫົດແລ້ວກໍແລ້ວເທົ່ານັ້ນແຫຼະຊັ້ນພີ່ນ້ອງເນາະ. ເຮັດຫຍັງຊະບາດນີ້? ເອົາ ເກັບໄວ້ກ່ອນ. ເອົາແລ້ວ. ໄປເນາະ. ເກືອໝູເກືອມັດບໍ່? ຄ່ຳພຸ້ນ. ຄ່ຳພຸ້ນບໍ່? ເມືອບໍ່ ບໍ່ໄລ? ເອົາ ເອົາ ໂອເຄ ໂອເຄ ເດີນທາງປອດໄພ. ນີ້ກໍນ້ອຍກໍຕາມອອກໄປ. ໂດຍ. ດຽວມື້ນີ້ອອກເຊເວັ່ນກ່ອນ. ຄືກັນນັ້ນແຫຼະ ນີ້ກໍຈັກໜ້ອຍກໍກັບແລ້ວ. ໂດຍ ອອກໄປຈັກແລ້ວ. ຂີ້ຂະໂມຍຫຼາຍເນາະ. ໄປຊະນ້ອງນ້ອຍ ມາພີ້ເຮົາ. ເວົ້າແລ້ວກໍຊິໄດ້ ມື້ວານນີ້ຄືວ່າລຸ້ນກັນແມ່ນງ່າຍລົດນະ ບໍ່ໄດ້ແມ່ນຂອງເຈົ້າບໍ່ຊະ? ບໍ່ ເຮົາກໍເສຍໃຈ. ຮະ? ເອົາ ໄຫ້ແລ້ວເຮີ້ຍ. ເສຍໃຈນະບັດ. ອັນໃດ ເອົາ ບໍ່ໄດ້ແມ່ນຂອງເຈົ້າບໍ່ຊະ? ຂອງໃຜຊະ? ສຸດທ້າຍແລ້ວບໍ່ແມ່ນ. ໂດຍ ນ້ອງນ້ອຍເສຍໃຈກັບໝ່ອງເລີຍ. ໂດຍ. ປາດໂທ້ ນ້ອຍ ຫາແນວອັນມາມັດມາຈຸ້ມໄວ້ແມ່ນນີ້. ເນາະ ມັນຢ້ານ ມັນ ອັນນີ້ເນາະແມ່ເນາະ. ໂດຍ ເຊືອກອັນເດ້ລູກ. ຍ່າງມາໂລດ ມາໄປຊິພີ່ນ້ອງ. ໂອ້ຍ ເບິ່ງນີ້ ເອົາມາໄປໜ້ອຍໄປ. ລົງບ່ອນສະ ສອບ. ກະສອບກໍໄດ້. ມາພັນນີ້. ເອົາ ສະບາຍດີເດີແມ່ເດີ. ສະບາຍດີເດີ. ໂດຍ ມາຂຽນໄວ້ຊະ ພໍມັນ ເອົາກະສອບມາເດ້ ໄປເອົາກະສອບປູນຫັ້ນນະ. ພໍມັນບໍ່ອັນຕະລາຍ ອັນຕະລາຍເດ້ນີ້. ແຕ່ພໍ່ຍັງບໍ່ມາຢູ່ ແຕ່ພໍ່ນີ້ ຍັງ. ໂອ້ຍ ໄດ້ໄປແລ້ວ ພໍແຮງແລ້ວລູກ. ລາວເປັນແຮງຄົນໃຈເຢັນເນາະ. ໂດຍ. ເອົາສົບເຂົາແລ້ວບໍ່? ສົບເຂົາແລ້ວພຸ້ນນະ. ບໍ່ແມ່ນຜູ້ອື່ນຜູ້ໄກດອກພີ່ນ້ອງ ຜູ້ມານີ້ແຫຼ້ວ. ເອົາ ນ້ອຍໆ ມັນມີບັດພາດຫຍອກກັນ. ບັດຫຍອກນີ້ຫາເປນະລູກເອີຍ. ກັນກັບອູ່ແລ້ວ. ຂີ່ໄປຂີ່ມາຕົກອີ່ຫຼີ. ຫຼາຍຄົນເຈັບໄປເດ້. ຫຼານຍ່າງກໍເຈັບ ເຈັບເຮົາ ບ່າວຕູນກໍຍັງເຈັບເຮົາຄໍ. ໂອ້ຍ ຂີ້ດິນຍາມ ແຂງເນາະ. ເຮັດ ຂີ້ຝຸ່ນກໍເຂົ້າຕາ ເພາະຂີ້ຝຸ່ນ. ໂອ້ຍເນາະ ຕານ້ອຍເທົ່າໃດເຂົ້າ. ເອົາ ເຈົ້າວ່າບໍ່? ອ້າຍຕາຫິບເດ້. ບັດຍາມຫົວນີ້ແຮງຄັກ ພີ່ນ້ອງບໍ່ເຫັນເລີຍ. ຕາແມ່ງມີ ຕາແມ່ງມີ ຫົວເດ້. ຄົນຕານ້ອຍ ຕາຈື ຕາຕີ ຕາຕີບ ຕາຕີບ ຕາຫຍັງກະຢ່າດອກ ຫາກ້ານກະປອມມານຢູ່. ເວົ້າອີ່ຫຼີນະ. ໃຜແນ່? ບໍ່ວ່າໃສ່ບ້ານອ້າຍຫາກ້ານກະປອມ. ເອົາໂກ້ຍ ຖາມໂລດນ້ອງແວວຕາ ອັນດັບໜຶ່ງເລື່ອງຫາກິນນີ້. ປ້າ ຮະ ກ້ານແຫຼະ ຊິວ່າເຮົາບໍ່ໄປບໍ່? ໃຊ້ນ້ອງອັນນັ້ນເພິ່ນເມືອແລ້ວບໍ່? ເມືອແລ້ວ ລຸງໜວດ. ນ້ອງໜວດເມືອແລ້ວ ພີ່ນ້ອງເອີຍເນາະ. ໃຊ່ແລ້ວ ເມືອໄກແລ້ວ. ໂອ້ ຮອດທ່ຽງແລ້ວກັນ. ລືມສັງເກດລາວ ພີ່ນ້ອງ ອັນຜູ້ທີ່ວ່າເລັກທາງຕານ້ອງລາວຫັ້ນ ພີ່ນ້ອງເນາະ. ມື້ນັ້ນຢືນຖ່າຍຖາມນ້ອງເພິ່ນຢູ່ ກະຄືວ່າຫັ້ນແຫຼ້ວ ຊຳວ່າຕັດແວ່ນໃສ່ກະມັນບໍ່ແມ່ນຊິວ່າຊາດແບບວ່າເຫຼື້ອມຕາຫຍັງເນາະ ແລ້ວມັນບໍ່ເຫັນແຫຼະ ບໍ່ເຫັນແລ້ວ ແຕ່ວ່າກໍບໍ່ຊີ້ຢູ່ເລື້ອຍເດ້. ມີທາງດຽວ ລອກອອກໄດ້. ຈັກວ່າຄືລູກວ່າກໍບໍ່ຈັກ ເອົາລອກອອກໃສ່ຈໍເລນຕາໃໝ່. ມັນແຕ່ໃຊ້ເງິນແລ້ວ ນີ້ຄືເວົ້າເຖິງພີ່ນ້ອງເນາະ ແຕ່ຍັງດີ ອັນນ້ອງເພິ່ນຍັງເຫັນຂ້າງໜຶ່ງ. ໂດຍ ແຕ່ຊາດໜ້າ ໂອ້ຍ ບໍ່ແຮງ ທໍລະມານໃດ໋. ແລ້ວຄືລູກວ່າເຈົ້າວ່າຊິໄດ້ ຂີ້ເຫຍື້ອເຂົ້າຕາພີ່ນ້ອງເອີຍເນາະ. ແມ່ວ່າມັນບໍ່ມີຫັ້ນແຫຼະລູກ. ມັນຍາກນຳເງິນນຳທອງນີ້ແຫຼະ. ໂດຍ ວ່າແຫຼະພີ່ນ້ອງເອີຍ ຈັບໜີ້ຂາດຫັດຜູ້ໃດກໍໄດ້ ວ່າຄ່າໃຊ້ຈ່າຍຫຍັງກໍແຮງແພງຄູ່ມື້ນີ້. ມືກະ ຕົກທ້າຍແລ້ວຕົກຂ້າງ ມັນເອົາຂ້າງລະມື ຂ້າງມືແມ່ນ ແມ່ນນະ ບໍ່ວ່າພື້ນວ່າ ທ້າຍແລ້ວຂ້າງລອງເບິ່ງ. ຮະ ໂອ້ ທ້າຍ ຂ້າງລົງໃສ່. ແບບເອົາອັນເຈົ້າຂອງນີ້. ໂອ້ ໂທ້ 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 ເຮັດນຳບໍ່ໄດ້ດອກ. ວ່າບໍ່ເນາະ ຖ່າຍອອກມາແລ້ວກໍຫັກຂ້າງໂລດ. ເອົາ ແມ່ນຳບໍ່ຖາມແມ່ກໍໄດ້. ລອງໝົດແລ້ວ ລອງໝົດແລ້ວ. ເຈົ້າຖ້າເບິ່ງມືເຮົາເດືອນຊິມາຈັກໜ່ອຍນີ້ ຍັງໂຫດກວ່ານ້ອງນ້ອຍ. ເບິດຄືກັນໄດ໋ ເພາະເບິດກັນຈົນເບິດຄູ່ນິ້ວຄູ່ນີ້ພຸ້ນລະ. ມືຮ້ອນ ແມ່ນ ເພາະຮອດຍາມຮ້ອນເພາະ ຈັກຮ້ອນບໍ່ຮ້ອນແລ້ວພີ່ນ້ອງເອີຍເນາະ. ຮອດເດືອນຮອດ ກໍຮ້ອນອີ່ຫຼີແຫຼະ ຕອນມັນຊິເພາະນະ ຮ້ອນເຂົ້າໄປອີ່ຫຼີແຫຼະ. ເວົ້ານັ້ນລະມາເມຍບ້ານນະລະ. ໂອ້ຍ ຫາຈົນນອນ ວ່າດອກເອີຍ. ເອົາຕະບິດ ຫາຈົນນອນໄດ້ 3 ເດືອນແລ້ວ. ຫາຈັ່ງວ່າມີແຮງ. ເນາະ ແຄ່ນັ້ນແລ້ວຊັ້ນ. ມາ ຖ້າວ່ານ້ອງແວວຕາຢາກໄປເບິ່ງສວນໝາກໝອກໝາກໝູ ຢ້ານວ່າມັນຄ່ຳຫັ້ນນະ. ດຽວພານ້ອງນ້ອຍໄປເບິ່ງ ພານ້ອງແວວຕາໄປເບິ່ງສວນໝາກໝອກໝາກໝູ ບາງທີເພິ່ນຢາກອົດຊ່ອຍ. ນ້ອຍກໍວ່າຢາກເມືອບ້ານເດ້ມື້ນີ້ເນາະ. ເບົາລີບໍ່ໄດ້ເຂົ້າມາບໍ່ຊັ້ນ? ບໍ່ສົ່ງດອກເນາະ. ແລ້ວວຽກແລ້ວ ໄປພຸ້ນເລີຍແລ້ວ ບັດອອກເມືອກໍຈັ່ງອອກເມືອພ້ອມກັນພີ່ນ້ອງເອີຍ. ແລ້ວກໍຈັ່ງເມືອເລີຍເນາະ. ເອົາ ນັ້ນແຫຼະນ້ອງນ້ອຍ. ເອົາ ສະບາຍດີເນາະ. ໂດຍ ໂອ້ຍເນາະ ຄັກອີ່ຫຼີ. ໄປ ເອົາ ຝັນດີເດີ ມື້ແລງມື້ອື່ນເລກອອກ. ໂດຍ. ສ່ຳຢາກໄດ້ເຮືອນໄວຫັ້ນດອກ. ໂອເຄ ພີ່ນ້ອງ ເວົ້າຫຍອກເວົ້າຫົວເດີ ຫາກວ່າຄຳເວົ້າຄຳຈາໃດເວົ້າບໍ່ມ່ວນໜູນຫູ ກໍຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງເອີຍເນາະ. ເອົາ ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.